ສະບາຍດີທຸກຄົນ, ດຽວໃນຄລິບວິດີໂອນີ້ຂ້ອຍຈະມາເທຣດ ແລະ ໃຫ້ທຸກຄົນເບິ່ງເນາະ ເປັນບົດຮຽນ ແລ້ວກໍເປັນກໍລະນີສຶກສາ ແລະ ສາມາດເອົາເທັກນິກນີ້ໄປນຳໃຊ້ໄດ້ ເອົາຫຼັກການນີ້ໄປນຳໃຊ້ໄດ້. ຖ້າຫາກວ່າຂ້ອຍນຳໃຊ້ແລ້ວມັນຕອບໂຈດ ມັນເຫັນຜົນລັບອອກມາດີ, ທຸກຄົນກໍສາມາດເອົາໄປນຳໃຊ້ໄດ້ເນາະ. ໃຫ້ທຸກຄົນເອົາໄປນຳໃຊ້ໃນບັນຊີທົດລອງກ່ອນ. ດຽວຂ້ອຍຈະມາເທຣດໃນງົບ 500 ຕ້ອງການກຳໄລປະມານ 100 ຫຼຽນ, ເບິ່ງວ່າຂ້ອຍຈະບໍລິຫານເງິນແບບໃດ, ເດີນເງິນແບບໃດ, ໃຊ້ຫຼັກການໃນການອອກອອເດີແບບໃດ. ອອເດີແລກຈະໄປຢູ່ທີ່ 9 ຫຼຽນເນາະ, ອອເດີເປີດເນາະ, ຊື້ຂຶ້ນໄປ. ສາເຫດທີ່ຂ້ອຍຊື້ກໍຄືເຮົາມາສັງເກດເບິ່ງໃນບໍລິເວນນີ້ເນາະ, ມັນມີການກົດດັນລາຄາເນາະ. ໂອ້ຍ ເປີດບິດກ່ອນ. ໂອ້ ບິດກໍບໍ່ໄດ້ເນາະ, ບໍ່ໄດ້ສາກເນາະ. ນີ້ຈຸດສັງເກດເນາະ, ເປັນຈຸດນີ້ທີ່ບົ່ງບອກວ່າຂ້ອຍກົດຊື້ຂຶ້ນໃນອອເດີນີ້ເນາະ. ກໍຄືມື້ນີ້ຍັງບໍ່ໄດ້ເທຣດເນາະ, ຍັງບໍ່ໄດ້ອອກຈາກອອເດີເລີຍເນາະ. ດຽວເຮົາມາເທຣດນຳກັນເບິ່ງວ່າຈະສາມາດບິດຊື້ໄດ້ຫຼືບໍ່ໃນບໍລິເວນນີ້. ອອເດີແລກກໍຖືວ່າພາດໄປລະເນາະ, ອອເດີແລກກໍຖືວ່າພາດໄປລະເນາະ. ໃນເມື່ອຂ້ອຍພາດອອເດີແລກ, ອອເດີທີສອງຈະໄປຢູ່ທີ່ 18 ຫຼຽນເດີ. ອັນນີ້ຄືການບໍລິຫານເງິນເນາະ, ການບໍລິຫານເງິນນີ້ຖືວ່າເປັນສິ່ງສຳຄັນເລີຍເນາະ ໃນການເທຣດໄດ້. ບັດນີ້ເຮົາມາເບິ່ງບັດນີ້ເນາະ, ໃນເມື່ອມັນຫຼຸດກອບທີ່ເຮົາໄດ້ຕີຖານໄວ້ເນາະ, ສະນັ້ນອອເດີນີ້ເຮົາຈະຕາມຊື້ຂຶ້ນອີກບາດໜຶ່ງເນາະ, ຕາມຊື້ຂຶ້ນເປັນອອເດີທີສອງຂອງຮອບນີ້. ເບິ່ງວ່າ ເພາະວ່າອອເດີແລກເຮົາພາດລະເດ້ເນາະ, ອອເດີແລກເຮົາພາດລະ. ຄືດຽວຈະມາຕີກອບເນາະ, ຕີກອບໄວ້ໂຊນເທິງນີ້ເນາະ ເປັນແນວຕ້ານເດ້ເນາະ, ແລ້ວໃນບໍລິເວນລຸ່ມເນີ້ຍ ເຮົາຈະເອົາເປັນຖານຮັບໃນບໍລິເວນນີ້ກ່ອນເດີເນາະ, ໃນບໍລິເວນນີ້ກ່ອນ. ແຕ່ວ່າເປັນຫຍັງຈຸດນີ້ຄືມາຕີລູກສອນໄວ້ ເພາະມັນມີການກົດດັນລາຄາຊື້ເນາະ. ມາເບິ່ງອອເດີທີສອງ ຈະວິນຫຼືບໍ່ເນາະ. ອອເດີທີສອງກໍຖືວ່າວິນໄປເນາະ. ດຽວເຮົາມາຕໍ່ອອເດີທີສາມ, ອອເດີທີສາມເຮົາກໍຈະກັບມາເດີນ 9 ຫຼຽນຄືເກົ່າເດີ, 9 ຫຼຽນ. ນີ້ຄືການບໍລິຫານເງິນເນາະ, ການເດີນເງິນ. ເບິ່ງເອົາທຸກຄົນ ກໍລອງໄປນຳໃຊ້ບັນຊີທົດລອງເບິ່ງເນາະ, ຈັ່ງເອົາໄປນຳໃຊ້ບັນຊີຈິງເດີເນາະ. ເບິ່ງວ່າມື້ນີ້ເຮົາຈະປິດກຳໄລໄປຈັກຫຼຽນເນາະ. ເປົ້າໝາຍຂອງເຮົາກໍຄື 100 ຫຼຽນເນາະ, 100 ຫຼຽນ. ດຽວສຳລັບອອເດີນີ້ເຮົາຈະຕາມບາຍຂຶ້ນໄປອີກເນາະ, ຊື້ຂຶ້ນໄປເນາະ, ຊື້ຂຶ້ນໄປ ຊື້ຂຶ້ນໄປ 100 ຫຼຽນເນາະ. ຖ້າມັນສູງເກີນໄປ ບາງທີກໍເອົາປະມານ 60 ຫຼຽນ ຫຼືວ່າ 70 ຫຼຽນ ກໍໜ້າຈະພໍລະ, ກໍເບິ່ງຕົວຈິງເນາະ ຖ້າວ່າຕະຫຼາດມັນໂອເຄ. ສຳລັບອອເດີນີ້ເຮົາທຳການກົດບາຍຂຶ້ນໄປອີກເນາະ. ມື້ນີ້ເຮົາມາເທຣດກາຟຂອງ Dogecoin ເດີເນາະ, ກາຟ Dogecoin ເບິ່ງວ່າມັນຈະສາມາດດີດໂຕຂຶ້ນໄປໄດ້ຫຼືບໍ່. ບໍ່ໄດ້ເນາະທຸກຄົນເນາະ, ບໍ່ໄດ້ເນາະ. ໃນເມື່ອບໍ່ໄດ້ເນາະ ເຮົາກະໄປ 18 ຫຼຽນເນາະ, ເພາະວ່າເດີມກີ້ເຮົາພາດເນາະ, ເຮົາຈະໄປຢູ່ 18 ຫຼຽນເດີເນາະ. 18 ຫຼຽນ ມາເບິ່ງວ່າເຮົາຈະສາມາດສ້າງກຳໄລໄດ້ຫຼືບໍ່. ໂອເຄເນາະ, ສຳລັບໃນອອເດີນີ້ ລົງມາຫາຖານ ເຮົາຈະຕາມບາຍຂຶ້ນອີກໄປອີກບາດໜຶ່ງເດີ, ກົດຊື້ຂຶ້ນໄປອີກບາດໜຶ່ງເນາະ, ເບິ່ງວ່າເຮົາຈະສາມາດປິດກຳໄລໄດ້ບໍ່ໃນມື້ນີ້. ດຽວສະປິດກ່ອນ. ເບິ່ງວ່າຈະສາມາດປິດໂຕຊື້ໃຫ້ເຮົາໄດ້ບໍ່. ດຽວນີ້ເຮົາທຳການກົດຊື້ຂຶ້ນໄປ 18 ຫຼຽນເດີ. ຈັ່ງໃດ ຂຶ້ນໄດ້ບໍ່? ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ສວຍງາມເນາະ, ຊ່ວງທ້າຍເນາະ ເກືອບເນາະ. ໃນເມື່ອວິນ ເຮົາກັບມາເດີນ 9 ຫຼຽນຄືເກົ່າເນາະ, ເອົາປະມານ 50 ຫຼຽນກໍໜ້າຈະພໍມື້ນີ້ເນາະ, ເອົາປະມານ 50 ຫຼຽນກໍພໍແຫຼະ ເພາະວ່າ 100 ຫຼຽນມັນອາດຈະສູງໂພດເນາະ, ແລ້ວກໍຕ້ອງໃຊ້ເວລາດົນເນາະ. ເຮົາເອົາປະມານ 50 ຫຼຽນເນາະ, 50 ຫຼຽນກໍພໍລະ. ດຽວສຳລັບໃນອອເດີນີ້ເດີ ຖ້າຫາກວ່າມັນລົງມາເກາະໂຕໃນບໍລິເວນນີ້ເນາະ, ແຮງຊື້ຜັກດັນ ເຮົາຈະຕາມບາຍຂຶ້ນໄປອີກເນາະ, ຕາມບາຍຂຶ້ນໄປອີກບາດໜຶ່ງ. ມື້ນີ້ເຮົາອອກໄປສີ່ອອເດີລະເນາະ, ກຳໄລ 16 ຫຼຽນລະເດ້ເນາະ. ສຳລັບໃນມື້ນີ້ເດ້ ອອເດີນີ້ກະກົດບາຍຂຶ້ນໄປອີກ 9 ຫຼຽນເນາະ, ເບິ່ງວ່າຕະຫຼາດມັນຈະມີການປ່ຽນແປງໃນຊ່ວງທ້າຍບໍ່, ເພາະວ່າຕະຫຼາດມັນປ່ຽນແປງໃນຊ່ວງທ້າຍຕາມທີ່ທຸກຄົນໄດ້ເຫັນເນາະ. ໃນຕະຫຼາດມັນບໍ່ມີຫຍັງແນ່ນອນຢູ່ແລ້ວນະ ໃນການເທຣດນະ. ເຮົາມາເບິ່ງໃນອໍເດີນີ້ ເຮົາຈະສາມາດປິດອໍເດີຊື້ໄດ້ບໍ່? ສວຍງາມເນາະ ອໍເດີທີສອງ ອໍເດີແລກເນາະ ຂອງອໍເດີ 9 ຫຼຽນເດີເນາະ ບໍ່ໄດ້ ອໍເດີທີສອງ ອໍເດີ 18 ຫຼຽນເນາະ. ທາວິນເຮົາກໍຈະໄປ 9 ຫຼຽນປົກກະຕິເນາະ ໄປ 9 ຫຼຽນປົກກະຕິ ບໍລິຫານເງິນໄປ. ອັນນີ້ຄືເທັກນິກຫຼັກການໃນການບໍລິຫານເງິນຂອງເຮົາ ມັນເປັນແບບໃດ ທຸກຄົນເບິ່ງ ຖ້າວ່າມັນຕອບໂຈດກໍເອົາໄປປັບນຳໃຊ້ໄດ້. ສຳລັບໃນກໍລະນີຕະຫຼາດເປັນແບບນີ້ເນາະ ມັນກໍມີໂອກາດທີ່ກໍ່ໂຕໄດ້ເນາະ ເປັນອໍເດີບໍ່ໝັ້ນໃຈປານໃດເນາະ ແຕ່ເຮົາຈະບາຍຂຶ້ນໄປອີກບາດໜຶ່ງເນາະ ກົດບາຍຂຶ້ນໄປເນາະ. ເປັນຫຍັງຄືບໍ່ໝັ້ນໃຈເນາະ? ທຸກຄົນສັງເກດໃນບໍລິເວນນີ້ເນາະ ມັນມີການກົດລາຄາຂາຍເນີ້ຍຈຳນວນຫຼາຍໄດ໋ເນາະ ຈຳນວນຫຼາຍກັບຈຸດບໍລິເວນນີ້ຄືກັນເນາະ. ສະນັ້ນເປັນຫຍັງຂ້ອຍຄືກົດອໍເດີຊື້? ເພາະວ່າແນວໂນ້ມມັນມີໂອກາດທີ່ຈະເປັນເທຣນຂາຂຶ້ນ ທີ່ຈະສາມາດຂຶ້ນໄປຫາບໍລິເວນນີ້ໄດ້ເນາະ ກໍເລີຍວ່າຕັດສິນໃຈຕາມບາຍຂຶ້ນໄປ 9 ຫຼຽນເດີ. ຖ້າຫາກວ່າບໍ່ວິນ ເຮົາກໍບໍລິຫານເງິນ 18 ຫຼຽນໄປເດີ. ໂອເຄ ວິນເນາະ ກໍຖືວ່າວິນໄປເດີ ສຳລັບອໍເດີນີ້ເນາະ ວິນຊ່ວງທ້າຍເນາະ ກໍຖືວ່າໂອເຄເນາະ. ດຽວເຮົາມາຕໍ່ໃນອໍເດີທີ ໂອ້ ສາມໄມ້ຕິດແລ້ວ ອໍເດີທີສີ່ບາດນີ້ເນາະ. ເຮົາເບິ່ງວ່າເຮົາຈະປິດກຳໄລບໍ່? ເຮົາພາດແຕ່ສອງອໍເດີເນາະ ສຳລັບມື້ນີ້. ໂອເຄ ມາ 9 ຫຼຽນຄືເກົ່າເນາະ. ຖ້າຫາກວ່າເຮົາວິນ ນອກຈາກວ່າເຮົາພາດ ເຮົາຈັ່ງເດີນ 18 ຫຼຽນ, ຖ້າບໍ່ພາດ ເຮົາກໍຈະບໍ່ເດີນ. ອໍເດີນີ້ເຮົາຈະຕາມເຊລລົງມາບາດໜຶ່ງເນາະ, ຂາຍລົງມາບາດໜຶ່ງເນາະ ເພາະວ່າອະດີດ ເຮົາເບິ່ງຕາມອະດີດກ່ອນ ເພາະວ່າມັນຈະມີແຮງຂາຍເນາະ ກົດລົງມາເນາະ, ກົດລົງມາຊ່ວງທ້າຍເນາະ ເຫັນບໍ່? ນີ້ ແຮງຂາຍນີ້ເນາະ ຈຸດດຽວກັນ ແຕ່ກໍບໍ່ແນ່ບໍ່ນອນເນາະ, ຕະຫຼາດກຳລັງກໍ່ໂຕເປັນເທຣນຂາຂຶ້ນ ອາດຈະເປັນແທ່ງທຽນພັກໂຕແທ່ງໜຶ່ງກໍເປັນໄປໄດ້ເນາະ. ອັນນີ້ແນ່ນອນໃນຕະຫຼາດມັນບໍ່ແນ່ນອນຢູ່ແລ້ວ ແຕ່ເຮົາມາເບິ່ງກ່ອນວ່າມັນຈະປິດຂາຍເຮົາໄດ້ບໍ່? ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ໄດ້ບໍ່? ໄດ້ບໍ່? ໂອເຄ ວິນເນາະ ຫ້າອໍເດີຕິດເນາະ ສີ່ອໍເດີຕິດ ແມ່ນບໍ່? ຖ້າຫາກເຮົາໄປອໍເດີລະ 10 ຫຼຽນ ເຮົາກໍຈະສາມາດມາເປີດກ່ອງຂອງຂວັນໄດ້ເນາະ. ສາມາດມາເປີດກ່ອງຂອງຂວັນຫ້າອໍເດີຕິດ ແຕ່ວ່າຕ້ອງອອກ 10 ຫຼຽນຂຶ້ນໄປເນາະ ແຕ່ວ່າແຈັກອອກ 9 ຫຼຽນນະ. ເຮົາຈະໄດ້ຕາມເປົ້າແລ້ວເດ້ເນາະ ອີກໜ້ອຍໜຶ່ງເຮົາກໍຈະໄດ້ຕາມເປົ້າແລ້ວ. ດຽວເຮົາມາສັງເກດເບິ່ງໃນອໍເດີນີ້ເດີ ເຮົາຈະຕາມເຊລລົງມາອີກບາດໜຶ່ງນະ ເຊລລົງມາອີກບາດໜຶ່ງ. ເພາະວ່າເປັນຫຍັງຄືກົດເຊລອີກເນາະ? ໃນເມື່ອຕະຫຼາດກຳລັງກໍ່ໂຕຂຶ້ນນະ ເພາະວ່າຄືເກົ່າເນາະ ໃນບໍລິເວນນີ້ເບິ່ງມັນກໍ່ໂຕລົງມາຫາຮອດລຸ່ມພີ້ເດີເນາະ ແຕ່ກໍເບິ່ງວ່າໃນບໍລິເວນນີ້ຈະສາມາດກໍ່ໂຕລົງມາບໍ່ ຫຼືວ່າຈະກໍ່ໂຕຂຶ້ນເນາະ ມັນມີສອງທາງເລືອກໃນບໍລິເວນນີ້ ເຮົາກໍເບິ່ງນຳກັນເນາະ. ປັດຈຸບັນນີ້ຂຶ້ນໄປນີ້ 10 ແມັດແລ້ວເນາະ ໜ້າຈະຜິດຫວັງແລ້ວອໍເດີນີ້ ບໍ່ເປັນຫຍັງເນາະ. ໂອເຄເນາະ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ກໍຖືວ່າມັນເລືອກທີ່ຈະກໍ່ໂຕຂຶ້ນເນາະ ກໍຖືວ່າພາດໜຶ່ງ ບໍ່ເປັນຫຍັງເນາະ ໄປ 18 ບາດນີ້ເດີ. ນີ້ຄືການບໍລິຫານເງິນ ຖ້າຫາກວ່າອໍເດີນີ້ກໍໄດ້ຕາມເປົ້າ 50 ຫຼຽນລະເນາະ ຕາມເປົ້າໝາຍທີ່ເຮົາຕ້ອງການໃນມື້ນີ້ນະ. ເຮົາມາເບິ່ງໃນອໍເດີທີເທົ່າໃດລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອໍເດີທີເກົ້າເນາະ ອໍເດີທີເກົ້າ 18 ຫຼຽນ. ເຮົາຈະຕາມເຊລລົງມາອີກບາດໜຶ່ງເດີ ຂາຍເນາະ ເຊລຄືຂາຍເດີ. ເພາະວ່າເຮົາຍັງເຊື່ອໝັ້ນໃນອະດີດຂອງມັນເນາະ ມັນເທຂາຍລົງມາຫັ້ນນະ. ແລ້ວຖ້າວ່າອໍເດີນີ້ພາດກ່ອນ ເຮົາຈັ່ງເບິ່ງອີກເທື່ອໜຶ່ງເດີ ເພາະວ່າມັນບໍ່ແນ່ບໍ່ນອນແລ້ວນະ ໃນຕະຫຼາດເຮົາບໍ່ໝັ້ນໃຈ 100% ໃນຕະຫຼາດເດີ. ແຕ່ອໍເດີໝັ້ນໃຈມີບໍ່? ກໍມີເນາະ ແຕ່ວ່າບໍ່ແນ່ນອນປານໃດອໍເດີນີ້ນະ. ຖ້າອໍເດີນີ້ວິນ ເຮົາອາດຈະປິດກຳໄລໄດ້ເດ້ ໃນຕາມເປົ້າຂອງເຮົານະ. ໂອ້ ອີກ 1 ຫຼຽນເນາະ ອີກສູນຈຸດປາຍ ເຮົາສາມາດຢຸດໄດ້ທຸກຄົນນະ ກໍຖືວ່າສຳເລັດເນາະ. ມື້ນີ້ກຳໄລຢູ່ 49.95 ຫຼຽນເດີເນາະ. ເຮົາອອກໄປທັງໝົດ ສອງ ສີ່ ຫົກ ແປດ ເກົ້າ ເກົ້າອໍເດີ ເກົ້າອໍເດີ ເຮົາພາດແຕ່ສາມອໍເດີເນາະ ເຫຼືອນັ້ນວິນເນາະ. ອັນນີ້ຄືກຳໄລເນາະ ທຸກຄົນເບິ່ງວ່າການເທຣດມັນຕອບໂຈດສ່ຳໃດໃນການເທຣດຂອງເຮົານີ້ ໃນການບໍລິຫານເງິນເນາະ. ທຸກຄົນສັງເກດ ຖ້າວ່າເຮົານະ ນຳໃຊ້ເທັກນິກໃນການບໍລິຫານເງິນ ບວກກັບຫຼັກການໃນການວິເຄາະເລັກໆນ້ອຍໆ ເຮົາກໍສາມາດປິດກຳໄລໄດ້ ມີກຳໄລໄດ້ຄືກັນນະ. ຄືໃນມື້ນີ້ ເຈກໍສາມາດປິດກຳໄລໄດ້ 49 ຍັງ 0.5 ເນາະ ເຮົາກໍປະກໍໄດ້ເນາະ 49 ຫຼຽນກໍໂອເຄແຫຼະເນາະ ສາມາດຢຸດໄດ້ເນາະ. ກະສຳລັບມື້ນີ້ກະມີກຳໄລເນາະ ຕາມເປົ້າທີ່ຕ້ອງການ ງົບ 500 ເນາະ. ເປັນຫຍັງງົບ 500 ຄືເກັບກຳໄລເອົາສ່ຳນີ້ເນາະ? ທຸກຄົນລອງເບິ່ງເອົາເນາະ ຄວາມສ່ຽງມັນສູງໃນຕະຫຼາດ. ສະນັ້ນ ວິທີເນີ້ຍເປັນວິທີໜຶ່ງທີ່ສາມາດຫຼຸດຜ່ອນຄວາມສ່ຽງໃຫ້ນ້ອຍລົງ ແລະ ເອົາທຸກຄົນນັ້ນໄປສ້າງກຳໄລຈາກຕະຫຼາດໃຫ້ໄດ້ເນາະ. ສຳລັບຄລິບວິດີໂອນີ້ກໍເປັນກໍລະນີສຶກສາໃຫ້ທຸກຄົນ, ສຳລັບໃຜທີ່ຢາກເທຣດກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ສຳລັບຄລິບວິດີໂອນີ້ ບາຍບາຍທຸກຄົນ.